ຜູ້ຍິງທີ່ມີຄຸນຄ່າເດີ ຈະບໍ່ຕາມຕື້ຜູ້ຊາຍ ເພາະການທີ່ເຮົາຕາມຕື້ຜູ້ຊາຍ ໜຶ່ງກໍຄືຈະເຮັດໃຫ້ຜູ້ຊາຍຫັ້ນເບື່ອເນາະ ແລະ ຢ່າງທີສອງກໍຄືຈະເຮັດໃຫ້ຜູ້ຊາຍຫັ້ນນະລຳຄານເນາະ ແລະ ເຮັດໃຫ້ຜູ້ຊາຍນີ້ນະເຫັນຜູ້ຍິງດ້ອຍຄ່າ ແລະ ຕ່ຳຄ່າທີ່ສຸດເລີຍ. ດັ່ງນັ້ນ ຜູ້ຍິງທີ່ບໍ່ມີຄຸນຄ່ານີ້ນະ ມັກຈະອ້າງເຫດຜົນວ່າ ກໍຍ້ອນຕົວເອງຮັກເຂົາ ກໍເລີຍຕາມຕື້ເຂົາ, ຮັກເຂົາຕ້ອງໂທນຳເຂົາ, ຮັກເຂົາຕ້ອງຈຸກຈິກຈູ້ຈີ້ເຂົາ. ຢ່າສູ່ເອົາຄວາມດີຂອງເຮົານະໄປແລກກັບຄວາມຊົ່ວຂອງເຂົາ ເພາະເຂົາຈະບໍ່ເຫັນຄຸນຄ່າຂອງເຮົາ. ການທີ່ເຮົາເອົາຄວາມດີໄປແລກກັບຄວາມຊົ່ວຂອງເຂົາ ເຂົາຈະບໍ່ເຫັນຄຸນຄ່າຂອງເຮົາເນາະ. ຄວາມດີມັນຕ້ອງແລກກັບຄວາມດີ. ຖ້າເຮົາເອົາຄວາມດີຂອງເຮົາໄປແລກກັບຄວາມຊົ່ວຂອງເຂົາ ເຂົາຈະບໍ່ເຫັນວ່າເຮົາດີ ແຕ່ເຂົາຈະເຫັນວ່າເຮົາຫັ້ນໂງ່. ດັ່ງນັ້ນ ຜູ້ຍິງເຮົາເດີຄວນມີສະຕິລະວັງຕົວ. ເພາະຫຍັງ? ເພາະເຮົາມັກຈະອ້າງເຫດຜົນວ່າ ເຮົາເຮັດດີກັບເຂົາແລ້ວ ແຕ່ເປັນຫຍັງເຂົາຄືບໍ່ເຮັດດີກັບເຮົາ? ແທນທີ່ເຂົາຈະເຫັນຄຸນຄ່າຂອງເຮົາເນາະ ແຕ່ກັບໄປເຫັນຜູ້ຍິງຄົນອື່ນຫັ້ນນະມີຄຸນຄ່າ. ແລ້ວມື້ນີ້ຈະບອກໃຫ້ວ່າ ການທີ່ເຂົາບໍ່ເຫັນຄຸນຄ່າຂອງເຮົານະ ມັນກໍບໍ່ໄດ້ເປັນເລື່ອງແປກ. ທີ່ເຂົາບໍ່ເຫັນຄຸນຄ່າຂອງເຮົາ ບໍ່ໄດ້ເກີດຈາກເຂົາບໍ່ເຫັນຄ່າ ແຕ່ມັນເກີດຈາກໂຕເຮົາເອງນີ້ແຫຼະ ຫຼຸດຄຸນຄ່າຂອງໂຕເຮົາ ບໍ່ໄດ້ໃຫ້ຄຸນຄ່າໂຕເອງ. ເຮົານີ້ແຫຼະຫຼຸດຄຸນຄ່າຂອງໂຕເຮົາເອງ ຕາມຈຸກຈິກຈູ້ຈີ້ເຂົາ ໂທນຳເຂົາ ເຂົາເຫັນເຮົາໜ້າເບື່ອ ເຂົາລຳຄານເຮົາເນາະ ແຕ່ເຮົາກໍຍັງຕາມເຂົາຢູ່. ອັນນີ້ແຫຼະທີ່ເຮັດໃຫ້ຄຸນຄ່າເຮົາຫຼຸດລົງ. ຄວາມຈິງແລ້ວ ຜູ້ຊາຍເດີບໍ່ໄດ້ເຫັນຄຸນຄ່າເຮົາຫຼຸດລົງ ແຕ່ໂຕເຮົາເອງນີ້ແຫຼະທີ່ເຮັດໃຫ້ຄຸນຄ່າຂອງເຮົານີ້ນະຫຼຸດລົງ. ຜູ້ຊາຍເດີ ໃຫ້ຈື່ໄວ້ສະເໝີວ່າ ຖ້າເຂົາຮັກເຮົາຫັ້ນນະ ເຂົາຈະບໍ່ເຮັດໃຫ້ເຮົາເສຍນ້ຳຕາ, ເຂົາຈະບໍ່ຕົບບໍ່ຕີ, ບໍ່ທຳຮ້າຍຮ່າງກາຍເຮົາ ແລະ ຈະບໍ່ເຮັດໃຫ້ເຮົາເສຍໃຈ.